ະເປີດພາບມາກະຢູ່ທີ່ເຮືອນຂອງນ້ອງເອງ ກະບໍ່ໄດ້ໄປໃສ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ມືດເດີ. ມື້ນີ້ກະຍັງຢູ່ເຮືອນຄືເກົ່າ ຢູ່ບ້ານນີ້ແຫຼະ. ກະຄິດວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າມື້ນີ້ນ້ອງໄດ້ເຮັດຫຍັງແດ່. ກະນ້ອງກະຄິດຊິອະນາໄມເຮືອນຊານນີ້ແຫຼະ ຄືແບບວ່າມັນເປິເປື້ອນ ເພາະວ່າຍາມນີ້ເປັນຍາມຮ້ອນຂີ້ຝຸ່ນ ພໍດີມັນມີລົມພັດມາ ແລ້ວກະມັນຕິດໃນນີ້ໝົດ. ຊິອະນາໄມ ແລ້ວກະຊິອະນາໄມໃນເຮືອນຊານ ແລ້ວກະຊິຊັກສາດໄປນຳ. ດຽວນ້ອງຊິຖ່າຍໃຫ້ເບິ່ງ. ນີ້ ບໍ່ຮູ້ວ່າຍົກຕູ້ນີ້ໄດ້ບໍ່ ຍົກຜູ້ດຽວນີ້ ຢ້ານຍົກບໍ່ໄດ້. ຍົກໄດ້. ເປື້ອນແຮງ. ຂີ້ຝຸ່ນພີ່ນ້ອງເອີຍ ບ້ວນ ເພິ່ນເດີໝາກແຕງຢູ່ຕູ້ເຢັນ ໄປຊື້ ມີຄົນມາຂາຍໝາກແຕງຢູ່ໃນບ້ານ ໄປຊື້ມາໄວ້. ຕັ້ງກ້ອງ. ນີ້ກໍຈະເປັນເຄື່ອງທີ່ຜູ້ໃຫຍ່ໃຫ້ໄດ້ລ້າງ. ເກັບນີ້ໜັກ. ເປື້ອນຂະໜາດ. ໂອ້ ເບິ່ງຄວາມເປື້ອນ. ດຽວນ້ອງກໍຊິເອົາແພ ຜ້າແພນັ້ນແຫຼະ ກໍຊິເອົານ້ຳມາເຊັດໆໃຫ້ສະອາດ. ດຽວຊິລົງໄປເອົານ້ຳກັບຜ້າແພກ່ອນ. ປັດກ່ອນ. ຫຼັງຈາກທີ່ປັດເປັນທີ່ຮຽບຮ້ອຍ ກະຊິເຊັດເປື້ອນແຮງ. ກະຊິໄດ້ເຊັດ ຊິຢຸດຄລິບກ່ອນ ແລ້ວກະຊິໄດ້ເຊັດຈົນແລ້ວ ບັດແລ້ວຈຶ່ງຊິຖ່າຍ. ອ້າວ ເຊັດເປັນທີ່ຮຽບຮ້ອຍ ສະອາດເລີຍເດີ. ສະອາດ ສະອາດ ສະອາດ. ເຊັດນີ້ແມ່ນນ້ອງຈະເຊັດແມ່ນສອງຮອບ ຮອບທີໜຶ່ງແມ່ນຮອບທີ່ເຊັດອອກເປື້ອນໆ ຮອບທີສອງແບບເຊັດໃຫ້ມັນແຫ້ງເລີຍ ກໍຈະປະມານນີ້. ມາເບິ່ງຂັ້ນຕອນລ້າງຂັ້ນໄດ ຂັ້ນໄດຫາກະລ້າງໄປຫັ້ນ ແຕ່ວ່າບ່ອນທີ່ເຮົາຈະປະເກີບນີ້ແມ່ນກຳລັງຊິລ້າງ. ໄປຫາຕັ້ງກ້ອງ ແລ້ວກະຊິລ້າງຕີນຂັ້ນໄດ. ຊິໄດ້ຕັ້ງກ້ອງແລ້ວກໍຊິລ້າງ. ຮຽບຮ້ອຍ ອ້າວ ສະອາດແລ້ວ. ອັນນີ້ແມ່ນຈະບໍ່ເອົາອອກ ເອົາອອກຍາກອັນນີ້. ອັນນີ້ກໍເຊັດແລ້ວ ມັນຢານີ້ ແຕ່ກະຍັງຊິເຊັດຕໍ່. ເອົາ ຮຽບຮ້ອຍ. ກະມັນຍືດມັນຍາວແລ້ວ ກະຊິໄດ້ຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ສຳລັບວຽກມື້ນີ້ກະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະອະນາໄມເຮືອນຊານນີ້ແຫຼະ ແລ້ວກະຊັກສາດນີ້ແມ່ນນ້ອງຍັງບໍ່ທັນໄດ້ຊັກ ດຽວຈັກໜ້ອຍ ຫຼັງຈາກທີ່ຈົບຄລິບແລ້ວ ແລ້ວກະຊິຊັກສາດຕໍ່ ສາດມີສອງຜືນ. ກະວຽກມື້ນີ້ກໍມີແຕ່ວ່ານ້ອງກໍໄດ້ອະນາໄມເຮືອນຊານ ແລ້ວກໍເຊັດອີ່ຫຍັງຫັ້ນແຫຼະ ເຊັດແບບມັນເປື້ອນແຮງ ເພາະວ່າຊ່ວງນີ້ກໍເປັນຊ່ວງແດດຮ້ອນ ແລ້ວເປັນຊ່ວງຍາມຂີ້ຝຸ່ນ ເວລາທີ່ມີລົມພັດກໍຂີ້ຝຸ່ນມັນຈະເຂົ້າໃນຫັ້ນນະ. ກໍເລີຍມັນເປິເປື້ອນ ແບບໜັງອີ່ຫຍັງມັນກໍຕິດ ກໍເລີຍໄດ້ອະນາໄມ ແລ້ວກໍໄດ້ຖູອັນນີ້ນຳ ໄດ້ຖູຕີນຄັນໄດ. ໂອເຄ ຈະໃດກໍຊິຈົບຄລິບມີພຽງເທົ່ານີ້ເດີ. ກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ FC ເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມຄລິບນ້ອງແຕ່ຕົ້ນຈົນຈົບ. ຈະໃດກໍຂໍຂອບໃຈຫຼາຍໆເດີ ແລ້ວກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ເບິດທຸກຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ສາທຸ. ໂອເຄ ສຳລັບຄລິບນີ້ກໍຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວ ບາຍ. ໄປຊັກສາດຕໍ່.